ເກີດມາຢູ່ບົນໂລກໃບນີ້ ມາໃຊ້ສົມບັດຊົ່ວຄາວໃນໂລກໃບນີ້. ສົມບັດທີ່ຫາມາໄດ້ກໍເອົາໄປບໍ່ໄດ້. ຖ້າເຮົາຊິໄປ ເຮົາຕ້ອງເອົາອະລິຍະຊັບໄປ ເພາະວ່າເງິນມັນຊື້ນະລົກບໍ່ໄດ້ ຕິດສິນບົນນະລົກບໍ່ໄດ້. ມີແຕ່ສ່ວນບຸນເທົ່ານັ້ນທີ່ຈະໄປສູ່ສຸຄະຕິໄດ້. ຢ່າຫຼົງເລີຍ ເກີດມາຊົ່ວຄາວດຽວກໍຕາຍລະເນາະ. ກະບໍ່ແຕກຕ່າງກັບສັດເດຍລະສານນະ. ຖ້າເກີດເຮົາເກີດມາແລ້ວ ເຮົາບໍ່ຮູ້ຈັກບາບບຸນຄຸນໂທດ. ຖ້າເຮົາເກີດມາເປັນຄົນ ເຮົາຮູ້ຈັກບາບບຸນຄຸນໂທດ ນີ້ແຫຼະເຮົາເໜືອກວ່າສັດເດຍລະສານເນາະ. ເພາະສະນັ້ນເຮົາມີສະຕິປັນຍາເດີຍາດໂຍມ. ສາທຸ.